ຊິໄດ້ເຮັດຄັນໄດເນາະ ຄັນໄດກະເທພື້ນ ແຕ່ວ່າມື້ອື່ນນີ້ບໍ່ໄດ້ມາເດີ. ຫຶ? ມື້ອື່ນນີ້ບໍ່ໄດ້ມາ. ເປັນຫຍັງຄືບໍ່ໄດ້ມາ? ເພາະວ່າໄປວຽກທາງອື່ນ. ຮະ? ໄປວຽກພຸ້ນແຫຼະ. ແລ້ວ ໄປນຳບໍ່? ໄປແລ້ວ. ໄປກໍບໍ່ໄດ້ແລ້ວ ເຈົ້າເຮັດໄດ້ຊະ ວຽກເຮືອນຍັງບໍ່ແລ້ວຢູ່ ແລ້ວບັດແລ້ວເຮືອນແລ້ວຊານພຸ້ນແຫຼະ ຊານຢາກໄປຫາຜູ້ຖອກຜູ້ໄທກໍໄດ້ ໄປໄຖຫຼາຍ. ໄຖດຳບໍ່? ຊ່ອຍທາງສະເພາະແມ່. ດຳນາເລີຍ. ດຳເລີຍໄດ໋. ມາ ເອົາຂ້ອຍໄປດຳຊ່ອຍແດ່. ເຈົ້າໄປດຳຊ່ອຍບໍ່? ບໍ່ມີງົບຕິຂ້ອຍກໍໄດ້. ເຊັນໜີ້ໄວ້ກໍໄດ້ນະ. ຕິດເຊັນໄວ້ກ່ອນບໍ່? ແມ່ນ ເຊັນໄວ້ກ່ອນ. ອໍ ເພິ່ນແລ້ວສອງໄຮ່ໜຶ່ງໄດ໋. ແລ້ວ ຍັງສອງໄຮ່ ຍັງສອງໄຮ່ ສອງໄຮ່ໃຫຍ່. ຍັງຊິບໍ່ທັນເລີຍ. ເອີ ທັນ ທັນ ທັນ. ບ່າວແສນໄດ້ຊະ? ຍັງຫຼາຍ ຍັງຫຼາຍ. ປີໃດ? ໂອ້ ຕອນນີ້ຍັງບໍ່ມີຄົນມາ ຍັງບໍ່ມີຄົນໂລກ້າພີ່ນ້ອງເນາະ ເພາະກ້ານີ້ກໍຍັງມີແຕ່ຕາແມ່ລົກຜູ້ດຽວລາວ. ວ່າຊິກໍລົກຊ່ອຍນິດໜ້ອຍນີ້ແຫຼະ 30 ໄຮ່ ມາວຽກ ໃຫ້ຫອຍມີງົບ ຫອຍພານ້ອງໂອຜູ້ໃດໄປເນາະ. ດຳນາຈອບໆໆ ໂອ້ຍ ແຕ່ວ່າແລ້ວຈັກມື້ນະ. ແລ້ວ ແລ້ວກໍຕຳແຈ່ວສູ່ນ້ອງເພິ່ນກິນຕອນທ່ຽງເນາະ. ນິດໜ້ອຍນະພີ່ນ້ອງ ຊົມກ່ອນ ອາຫານ. ບໍ່ ສາລີບໍ່ເມື່ອຍບໍ່? ເມື່ອຍ. ເມື່ອຍເຮັດວຽກ. ເຮັດວຽກແບບໃດ? ວຽກນີ້ນະ. ແບບນີ້ບໍ່? ກໍບໍ່ເມື່ອຍ. ເອົາ ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີ ສະບາຍດີ. ໂອ້ ຢ່າໂລນະ ໂອ້ຍ ເຮີ້ຍ ເຮັດຫຍັງກິນນີ້? ສະບາຍດີນ້ອງໂອ. ສະບາຍດີ. ກິນເຂົ້າຕົວ ຕົວຢູ່ເນາະ ກິນເຂົ້າກັບຈ້ຳແຈ່ວນີ້ເດ້. ໂອ້ ບາດນີ້ ໂລກເບື່ອອາຫານ. ເປັນຄືວ່າຊັ້ນ ຄືວ່າໂລກເບື່ອອາຫານ. ມັນເບິດເດ້ ມັນເບິດ. ແມ່ນ ບ່າວລາວຊິມາ. ເອີ ທາງບ່າວລາວເພິ່ນຊິເຂົ້າມາອີກບໍ່? ເອີ ໄຂ່ກໍເບິດ ຫຍັງກໍເບິດ ກໍເລີຍກິນເຂົ້າກັບຈ້ຳແຈ່ວ ພິກ ແລ້ວກະຜັກຊູ. ຜັກກະຫຼ່ຳ. ໂອ້ໂຫ ກັດເປັນຫົວເລີຍ. ເອົາຈ້ຳແຈ່ວ ກິນເຂົ້າແລ້ວກໍຊິຊວນຈະອອກກຳລັງກາຍ. ເອົາ ຊວນດິນແລ້ວນີ້ນັ້ນ ບໍ່ຊວນບໍ່ດິນຫະ ຖົມມັນ ຈັ່ງໃດກໍຕ້ອງໄດ້ປັບຄືເກົ່າເດ້ ເພາະວ່າຊ່າງເພິ່ນເທຄານແລ້ວເດ້ ຕຽມ ເພາະວ່າເຮັດເທິງແລ້ວ ເພິ່ນກໍຊິມາເຮັດຢູ່ກາງບັດນີ້ເນາະ. ໂອ້ ອັນນີ້ເຈົ້າວ່າແກ່ໃສ່ນະ? ແມ່ນ. ເອົາແກ່ໃສ່ພຸ້ນກໍໄດ້ ຖົມມາພຸ້ນ ເອົາມາກອງນີ້ກໍໄດ້ນີ້ ເອົາກະສະບັດນີ້ ສະຖົມພີ່ນ້ອງເອີຍເນາະ. ໂອ້ຍ ຊິກິນເຂົ້າບໍ່ແຊບແລ້ວບັດນີ້ເນາະ. ຮະ? ໂອ້ ຊິກິນເຂົ້າບໍ່ແຊບແລ້ວ ຍັງກິນ ເນື່ອງຈາກວ່າກິນເຂົ້າກັບຈ້ຳແຈ່ວ. ງຽບພີ່ນ້ອງມື້ນີ້ເນາະ ວ່າທາງທີມງານກະໄປວຽກໄປລາວພີ່ນ້ອງ. ແຮງຊ່າງເພິ່ນຊິເຂົ້າມາຢູ່ບໍ່ມື້ນີ້? ຈັກເດ້. ຮະ? ແຕ່ວ່າອຸປະກອນເພິ່ນຍັງຢູ່ນີ້ລະວະ? ແມ່ນ. ຟັງເບິ່ງເນາະ ເພິ່ນໄປເອົາຫຍັງເກາະຊ່າງນະ? ເອົາເສົາ. ໄປເອົາເສົາ ເສົາໂຕທີ່ວ່າຊິມຸງຄັນໄດນີ້ບໍ່? ໂອ້ ເພິ່ນຊິເອົາເສົາໄມ້ບໍ່ ຄືເສົາປູນ? ເສົາໄມ້. ເສົາໄມ້ເອົາ. ໂອ້ ເສົາໄມ້ພີ່ນ້ອງເອີຍເນາະ. ເອົາ ນີ້ ນີ້ບໍ່? ເວລາເພິ່ນຍັງຕັດຢູ່ເດ້. ໂອ້ ທາງໄປຕັດຢູ່. ໂອ້ ເອົາ ພີ່ນ້ອງເອີຍ ລໍລຸ້ນ ລໍລຸ້ນ ພີ່ນ້ອງເອີຍເນາະ. ສຽງເອົາທາງຊ່າງເພິ່ນກຳລັງໄປຂຸດໄມ້ມາຢູ່. ສາເຫດທີ່ວ່າບໍ່ໄດ້ມາຕອນນີ້ພີ່ນ້ອງເອີຍ ຄືນນີ້ຝົນຕົກບໍ່ໄດ້ໄປກ້ານອຶ່ງບໍ່? ກ້ານກົບບໍ່? ບໍ່ໄດ້ໄປ. ຕອນນີ້ຄືຝົນດີແທ້ຊ່ວງນີ້ເນາະ. ຫາກະຕົກມື້ດຽວ. ແມ່ນບໍ່? ທາງບ້ານບ່າວສາລີນີ້ ໂອ້ຍ ຍັງຕົກກະແລ່ນກາຍເດ້ພີ່ນ້ອງເນາະ. ໄປ ເຂົ້າບໍ່ແຊບບໍ່ໄດ້ແລ້ວ. ບໍ່ ເຂົ້າບໍ່ແງງຢູ່ບໍ່? ມາແລ້ວບໍ່ເຂົ້ານະ ມື້ແລງບໍ່ໄດ້ກິນເດີ. ມີຢູ່. ແຕ່ເກົ່າຈະມາຈັກຈານ? ສອງ ສອງຈານ. ສອງຈານນີ້ຄືກຸ້ມເຊົ້າ ກຸ້ມທ່ຽງ ກຸ້ມແລງບໍ່ ຫຼືວ່າແນວໃດ? ຫຼືວ່າຕອນແລງກໍມາໃໝ່ອີກ? ເປັນຈັ່ງໃດເນາະ? ຍັງກິນເຂົ້າບໍ່ແຊບ ຍັງປັ່ນຊ່ຳນີ້ເນາະ. ເຂົ້າແຊບຊິບໍ່ຊ່ຳໃດເນາະ. ໂອ້ ຈະເວຢູ່ພີ່ນ້ອງເອີຍ. ມື້ອື່ນນີ້ເພິ່ນອາດຊິໄດ້ເຮັດຄັນໄດເນາະ ຄັນໄດກະເທພື້ນ ແຕ່ວ່າມື້ອື່ນນີ້ບໍ່ໄດ້ມາເດີ. ຫຶ? ມື້ອື່ນນີ້ບໍ່ໄດ້ມາ. ເປັນຫຍັງຈຶ່ງບໍ່ໄດ້ມາ? ເພາະວ່າໄປວຽກທາງອື່ນ. ຮະ? ໄປວຽກພຸ້ນແຫຼະ. ແລ້ວ ໄປນຳບໍ່? ໄປແລ້ວ. ໄປກໍບໍ່ໄດ້ແລ້ວ ເຈົ້າເຮັດໄດ້ສາວຽກເຮືອນຍັງບໍ່ແລ້ວຢູ່ ແລ້ວບັດແລ້ວເຮືອນແລ້ວຊານພຸ້ນແຫຼະ ຊານຢາກໄປຫາສາວຜູ້ຖອກຜູ້ໄທກໍໄດ້ ນະ. ໂອ້ຍ ມີ FC ເພິ່ນຄອມເມັນມາເວົ້າຫຍອກພີ່ນ້ອງເນາະວ່າ ເອົ້າ ສາວໄທບໍ່ເອົາບໍ່ ວ່າຊັ້ນ ນ້ອງໂອ ວ່າຊັ້ນນະ. ແລ້ວເພິ່ນກໍກົດຫົວມາພີ່ນ້ອງເອີຍເນາະ ທາງນ້ອງ FC ເພິ່ນກໍຄອມເມັນເຂົ້າມາທັກທາຍ ວ່າມາຫຍອກນະພີ່ນ້ອງເອີຍ. ກໍດີໃຈເດ້ທີ່ວ່າເຫັນຄອມເມັນເພິ່ນຫຍອກຍໍ ແລ້ວກໍເພິ່ນເຂົ້າມາທັກທາຍພີ່ນ້ອງເອີຍ. ແລ້ວບາງເທື່ອກໍທ່ານເພິ່ນກໍແນະນຳເຂົ້າມາ ແນະນຳເລີຍ. ຮະ ກໍແລ້ວແຕ່ເນາະ ແນະນຳຕົວໃດກໍສິ່ງທີ່ມັນດີໆຫັ້ນແຫຼະ. ໂອ້ ເພິ່ນກໍຈັ່ງໃດຊະ? ຮະ? ຄວາມຮູ້ສຶກ ເອົາ ເວົ້າເລື່ອງຜູ້ສາວບັດນີ້ ເອົາ ມັກສາວໄທ ຫຼື ມັກສາວລາວ? ເອົາຕົງໆເນາະ. ແມ່ນ ເອົາຕົງໆເລີຍ. ມັກຄົນທີ່ເຮົາ ຄົນທີ່ເຂົາມັກເຮົາ. ຄົນທີ່ເຂົາມັກເຮົາ. ແມ່ນ ຫຼາຍຄົນເດ້ນ້ອງເອີຍ. ແລ້ວ ໃຜມັກ? ຮະ? ໃຜມັກ? ໜຶ່ງ ຄືພໍ່ແມ່ ເອົາ ໜຶ່ງ ສອງຄົນເດ້ເນາະ ພໍ່ແມ່ເນາະ. ສອງ ອ້າຍເອື້ອຍນ້ອງ. ອັນນັ້ນມັນບໍ່ແມ່ນຜູ້ສາວແລ້ວ. ເອົາ ເປັນຜູ້ສາວ ເອົາ ມັກຫຼາຍຄົນ. ບໍ່ຫຍອກພີ່ນ້ອງເນາະ ບໍ່ຫຍອກ ໂອ້ກັນໄປເນາະ. ກໍຖືວ່າຕົກບໍ່ ສາກເອົາເລີຍໂຄມນະ ກຽມໄວ້ໂລດ. ຫາກຄືວ່າລະ ຫຍ້າມັນຂຶ້ນຫຼາຍແລ້ວ ມັນຊິບໍ່ເຫັນໂຕກົບໂຕຂຽດດອກເນາະ. ລົມຫ່ວຍໆ ພີ່ນ້ອງເອີຍເນາະ ປາດໂທ້. ເຮີ້ຍ ເຂົາອີ່ມແລ້ວບໍ່? ອີ່ມແລ້ວເຮັດວຽກ ຈັກໜ້ອຍຢາກເຮັດວຽກ ຊ່ວຍຂີ້ດິນມາຖົມ. ບໍ່ຖົມເດ້ ໂຕນີ້ເພິ່ນຊິຂຸດອອກຢູ່. ພີ້ລະຖົມ ໝ່ອງພີ້ລະ ໝ່ອງຈະຖົມພີ້ລະ. ເພາະວ່າມື້ອື່ນກະຊິບໍ່ໄດ້ມາ ພີ່ນ້ອງເນາະ ມາບອກນ້ອງເພິ່ນໄວ້ ເຫັນວ່າ ເອົ້າ ວ່າຊິດີຄືບໍ່ເຫັນນະ ມື້ນີ້ ເຫັນວ່ານ້ອງເພິ່ນຄິດຮອດນະ ພີ່ນ້ອງເອີຍ. ຈັກແມ່ນບໍ່ແມ່ນເນາະ ໂອ້ ສຳຄັນເຈົ້າຂອງເກີນໄປອີກແລ້ວວ່າຊັ້ນນະ. ກໍແມ່ນນັ້ນແຫຼະ. ແມ່ນບໍ່? ແມ່ນ. ຢ້ານວ່າ ນ້ອງອູຈະໄດ້ເວົ້າຫຍັງຢູ່ວ່າຊັ້ນ ສຳຄັນເຈົ້າຂອງອີກແລ້ວວ່າຊະດີວ່າຊັ້ນ ພີ່ນ້ອງເອີຍ. ບໍ່ເຫັນກໍຄິດຮອດແລ້ວເນາະ. ຄົນເຄີຍປາກເຄີຍເວົ້າເນາະ. ແມ່ນ. ຊິວ່າ ເອົ້າ ຄືຈູໂວເຈເວຢູ່ຫັ້ນນະ. ນີ້ກໍໜ້ອຍຄົນພີ່ນ້ອງ ມື້ນີ້ຄືວ່າເພິ່ນກໍມີວຽກໄປລາວແດ່ ແລ້ວກໍມີຍາມໄຮ່ຍາມນາແຫຼະຊ່ວງນີ້. ບາງທ່ານເພິ່ນກໍດຳໄຮ່ດຳນາ ແຕ່ວ່າຊິດີກັນນີ້ກໍ ເຊົ້ານີ້ກໍຖ່າຍຮູບ ໄຖໜ້ອຍໜຶ່ງພີ່ນ້ອງເນາະ ພໍດີວ່າຈະໄປໄຖຫຼາຍ. ໄຖດຳບໍ່? ຊ່ອຍທາງສະເພາະແມ່ນ. ດຳນາແລ້ວ. ດຳແນວໃດ? ມາເມົາຂ້ອຍໄປດຳຊ່ອຍແດ່. ເຈົ້າໄປດຳຊ່ອຍບໍ່? ບໍ່ມີງົບຕິຂ້ອຍກໍໄດ້. ເຊັນໜີ້ໄວ້ກໍໄດ້ນະ. ຕິດເຊັນໄວ້ກ່ອນບໍ່? ແມ່ນ ເຊັນໄວ້ກ່ອນ. ອໍ ເພິ່ນແລ້ວສອງໄຮ່ໜຶ່ງໄດ໋. ແລ້ວ ຍັງສອງໄຮ່ ຍັງສອງໄຮ່ ສອງໄຮ່ໃຫຍ່. ຍັງຢູ່ບໍ່ທັນເລີຍ. ທັນ ທັນ ທັນ. ບ່າວແສນໄດ້ຊະ? ຍັງຫຼາຍ ຍັງຫຼາຍ. ໂອ້ ເລີຍຢາກໄປດຳນາຊ່ອຍພີ່ນ້ອງ ແຕ່ວ່າສະດີບໍ່ມີງົບ ຈັ່ງໃດເດ້ບາດນີ້. ເຊັນໄວ້ ແປະໂປ້ໄວ້ກ່ອນເຮົາ. ເຈົ້າກໍມາດຸຢູ່ເນາະ. ຮະ? ມາດຸຢູ່. ແມ່ນ ເຊັນໄວ້ກ່ອນເນາະ. ແປະໂປ້ໄວ້ກ່ອນ ກໍລືມກໍບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ກໍຍັງສອງໄຮ່ນ້ອງເອີຍ ເພາະວ່າດິນມັນເປັນດິນໜຽວເດ້ ດິນຫຍັງກໍ ດິນດາກ ໜ້າດິນດາກ. ໄຖກໍຊິຍາກແດ່ ກໍໂລມແດ່. ເຊົ້ານີ້ກໍງັດລົດໄຖເອົາວ່າຊັ້ນ ຕົກໂລມຂີ້ຕົມ ປ້າ ເຫື່ອໄຫຼໄຂ່ຍ້ອຍໄປ ສອງຄົນກັບພໍ່ ພີ່ນ້ອງເອີຍເນາະ. ຄືວ່າແຫຼະ ຖ້າວ່າເຮົາຈັກຊິຄາໄດ້ບໍ່ບຸ ນັ້ນກະ ແລ້ວກະມາຖ່າຍວຽກກ່ອນ ພີ່ນ້ອງເອີຍ. ລູກສາວກໍຊິຖ່າຍຊ່ວຍລາວ ແຕ່ກ້າກໍລົກຍາກຄືກັນ ກ້າ ເນາະ. ມັນປູກ ນ້ຳບໍ່ມີ ສາເຫດທີ່ວ່າລົກຍາກ ຖ້າມີນ້ຳນະຊິລົກງ່າຍ. ຈ້າງມັດລະ 5,000 ຈັກມີຄົນໄປບໍ່ບຸ? ມັດ 5,000 ພຸ້ນ. 10 ມັດເທົ່າໃດວະ? 10 ມັດເທົ່າໃດເນາະ? 50 50. ອໍ ໂຕ ຈ້າງຂ້ອຍໄປ ນັ້ນແຫຼະ ໄປ ເຈົ້າຊິໄປລົກບໍ່? ເອົາເລີຍ ມີງົບບໍ່ເນາະ? ເບິດມື້ ໄດ້ມື້ລະ 20-30 ກໍພໍນະ. ໄດ້ ຊິບໍ່ໄດ້ບໍ່ ຈັກແສນສອງແສນເນາະ. ເອົາອີ່ຫຼີໃດ໋. ນີ້ ຕອນນີ້ຍັງບໍ່ມີຄົນມາ ຍັງບໍ່ມີຄົນລົກກ້າ ພີ່ນ້ອງເນາະ ເພາະກ້ານີ້ກໍຍັງມີແຕ່ຕາແມ່ລົກຜູ້ດຽວລາວ. ວ່າຊິກໍລົກຊ່ອຍນິດໜ້ອຍນີ້ແຫຼະ 30 ໄຮ່ ມາວຽກ ໃຫ້ຫອຍມີງົບ ຫອຍພານ້ອງໂອຜູ້ໃດໄປເນາະ. ດຳນາຈອບໆໆ ໂອ້ຍ ຈະວ່າແລ້ວຈັກມື້ນະ. ແລ້ວ ແລ້ວກໍຕຳແຈ່ວສູ່ນ້ອງເພິ່ນກິນຕອນທ່ຽງເນາະ. ອາຫານໂປດຢູ່ເດ້ ອາຫານໂປດອີກ. ໂອ້ຍ ພີ່ນ້ອງເອີຍ ເອົາ ອົດເອົາ ອົດເອົາ ໄປຖ້າທາງບ່າວລາວເພິ່ນມາເນາະ ເພິ່ນຊື້ອັນນີ້ຢູ່ໃນກິນມາຢູ່ເນາະ. ເຄື່ອງຊີ້ນຫອມຊີ້ນແຫ້ງກໍເບິດແຫຼະ ພີ່ນ້ອງເອີຍ. ຄືນີ້ກະຕ໊ອບນ້ອຍເພິ່ນຖືກນ້ຳຖະດົມໃສ່ ເນື່ອງຈາກວ່າລົງມາຈາກຫຼັງຄາ ໄຫຼລົງມາທາງຫຼັງຄາພຸ້ນເດ້. ບັດນີ້ມັນຍາວຕິ ບັດນີ້ມັນຫຼາຍຕິ ບັດນີ້ເນາະ. ແມ່ນ ມັນຫຶ້ມລົງມາບັດດຽວ ປະໂທ້ ຢູ່ບໍ່ໄດ້ ຢູ່ບໍ່ໄດ້. ສະແດງວ່າຫອບທີ່ນອນໄປພຸ້ນເລີຍບໍ່ຄືນນີ້? ຊິບໍ່ປຽກບໍ່ລະ ຫອບແຕ່ກາງຄືນ ນອນຢູ່ພຸ້ນ. ຄືຈັ່ງໃດ ທາງພໍ່ຈ່ອຍລາວມານອນຢູ່ບໍ່ເຮືອນບັດນີ້? ບໍ່ເຫັນແລ້ວ. ຈັກມື້ແລ້ວບໍ່ໄດ້ມາ? ຫຼາຍມື້ແລ້ວ. ຕັ້ງແຕ່ໄປສົ່ງນ້ອງຕຸກພຸ້ນບໍ່? ໂດຍ. ອໍ ຕົວະລາວກະໄປເຮັດວຽກເນາະ ມັນມີວຽກງານການກະຕົວະແຫຼະ. ສີດຢາ ພີ່ນ້ອງເນາະ ສີດຢາຂ້າຫຍ້າແດ່ ໃນສວນຢາງພາລາບໍ່? ສວນອ້ອຍ. ເຈົ້າເຄີຍປູກຢູ່ບໍ່ອ້ອຍ? ເຄີຍບໍ່? ເຄີຍປູກຮັບຈ້າງ? ເຄີຍປູກໄປໄດ້ເບັດ? ປ້ອນ ປ້ອນໃສ່ລົດບໍ່? ໂອ້ ບໍ່ແມ່ນບໍ່ ເຮົາເອົາໄປແລ້ວແບກ ແລ້ວກໍຖິ້ມຕຸ້ຍ ແລ້ວກໍສັບ ປົກ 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 ແລ້ວກໍເອົາດິນຊະ ບໍ່ແມ່ນບໍ່? ບໍ່ມີ ບໍ່ເຮັດອັນນັ້ນເນາະ. ຢ້ານເຮົາແບກລາບອ້ອຍ ແລ້ວກໍຖິ້ມຕຸ້ຍລົງ ແລ້ວກໍຜ້າພັນປົກ ປົກ ແລ້ວກໍເອົາດິນກົບນະ ບໍ່ແມ່ນເນາະ. ແຕ່ວ່າປ້ອນໄປຊີ້ກໍງ່າຍຕົວະເນາະ. ແມ່ນ ແລ້ວມີແນວເຄື່ອງແນວຕັດເດ້ຈ້ະ. ບັດນີ້ເຮົາ ບັດນີ້ຄົນຂັບກໍຂັບຢ່າງດຽວ. ເຮົາເປັນຜູ້ຢອດກໍຢອດໃສ່ ຢອດໃສ່. ໃນວັນເທົ່າໃດເຈົ້າໄປຕອນນັ້ນ? ເຂົາເຈົ້າຈ້າງເປັນໄຮ່ເດ້. ໄຮ່ໜຶ່ງ ແສນປາຍ. ໄຮ່ໜຶ່ງແສນປາຍ. ໂອ້ ເວົ້າເລື່ອງໄຮ່ ໄຮ່ໜຶ່ງນີ້ມີຈັກແມັດ? 40 ຄູນ 40. 40 ຄູນ 40. ບັດນີ້ເອັກຕາໜຶ່ງເດ້ຫະ? 6 ໄຮ່. 6 ໄຮ່. ໄຮ່ໜຶ່ງມີ 40 40 ຄູນ 40 ເອັກຕາໜຶ່ງ ສ່ຳໃດມັນເນາະ ເອັກຕາໜຶ່ງ ພີ່ນ້ອງ. ກວ້າງເຕີບເດ້. ຮອດບໍ່ 100 ແມັດ? ບໍ່ຮອດບໍ່? ເອົາ ພີ່ນ້ອງເນາະ ກະຖ້າວ່າໄປຮູ້ເນາະ ພີ່ນ້ອງເນາະ ເອັກຕາໜຶ່ງນີ້ ມັນມີຈັກແມັດ ພີ່ນ້ອງເອີຍເນາະ. ບ່າວສາລີກໍຍັງງົງຄືກັນ. ຄອມເມັນເຂົ້າມາເນາະ. ຄອມເມັນກັນເຂົ້າມາເດີພີ່ນ້ອງເດີ ຄຳວ່າເອັກຕາໜຶ່ງເນາະ ວ່າມັນມີຈັກແມັດ. ແຕ່ບ່າວສາລີກໍຊິຮຽນຮູ້ໄປນຳພີ່ນ້ອງເນາະ. ໄດ້ຍິນແຕ່ວ່າເອັກຕາ ເອັກເທົ່ານັ້ນ ເອັກເທົ່ານີ້ຫັ້ນນະ ແຕ່ເພິ່ນເອີ້ນແນວໃດຫັ້ນນະ. ເຮັກຕານີ້ມັນຊິຫຼາຍກວ່າໄຮ່. ອໍ 6 ເຮັກຕາເພິ່ນຈະໄດ້ໄຮ່ ເອົາ ບໍ່ແມ່ນ ເອົາແລ້ວ 6 ເຮັກຕາຈະໄດ້ໄຮ່ 6 ໄຮ່ເພິ່ນຈະໄດ້ເຮັກຕາໜຶ່ງ. ເອົາ ພີ່ນ້ອງເອີຍ ນີ້ກໍຄືຖາມດ້ວຍຄຳເຮົາບໍ່ຮູ້ ພີ່ນ້ອງເອີຍເນາະ ເພາະເຮົາກໍບໍ່ຮູ້ອີ່ຫຼີ ທີ່ວ່າເອັກຕາ ເອັກນັ້ນເອັກນີ້ຊີ້ນະ ເອັກຕາທີ່ດິນຫັ້ນແຫຼະພີ່ນ້ອງເນາະ. ເພາະສ່ວນຫຼາຍເພິ່ນຂາຍດິນ ເພິ່ນຊິຂາຍວ່າເອັກຕາເທົ່ານັ້ນ ເອັກເທົ່ານີ້ ເອັກຊີ້ນະ. ເອົາ ພໍດີເລີຍກັບໂທລະສັບຂ້ອຍ. ຊິຈັ່ງໃດບັດນີ້ ມີແຜນການຈັ່ງໃດບັດ ບໍ່ວ່າຊິເຮັດເຄສໂທລະສັບໃໝ່. ພີ່ນ້ອງເອີຍ ນັ່ງໂອ້ນັ່ງກິນເຂົ້າ ແລ້ວກໍນັ່ງໂອ້ລົມກັນ ສ່ຳທີ່ວ່າ ກັບເຂົ້າກັບນ້ຳຍ່ອຍເນາະ. ແລ້ວຈຶ່ງເຮັດວຽກ ສ່ວນອີກໜ້ອຍນີ້ແຫຼະ ພີ່ນ້ອງ ຖົມເຂົາກ່ອນ. ບໍ່ ສາລີບໍ່ເມື່ອຍບໍ່? ເມື່ອຍ. ເມື່ອຍເຮັດວຽກ. ເຮັດວຽກແບບໃດ? ວຽກນີ້ນະ. ແບບນີ້ບໍ່? ກໍບໍ່ເມື່ອຍ. ເປັນຈັ່ງໃດນ້ອງໂອ ຄືຖາມໄປຊີ້ບັດ? ຖາມເບິ່ງ. ແຕ່ວ່ານ້ອງໂອເມື່ອຍບໍ່? ບໍ່. ຢ້ານວ່າເມື່ອຍກໍເມື່ອຍ ບໍ່ ສາລີຊິເມືອ. ນັ້ນແຫຼະ. ນ້ອງໂອຖາມ ຢ້ານວ່າບໍ່ສາລີເມື່ອຍ ພີ່ນ້ອງເອີຍ. ຖາມວ່າເມື່ອຍບໍ່ ມັນກະບໍ່ເມື່ອຍດອກ ພີ່ນ້ອງເນາະ ມັນກະເມື່ອຍເປັນບາງໝ່ອງບາງບ່ອນ. ແຕ່ເມື່ອຍເຮົາກໍສູ້ ສູ້ໄດ໋ ເພາະວ່າຄືວ່າແລ້ວ ເຮົາກະເສົາຫຼັກຂອງຄອບຄົວເນາະ ເຮົາກໍຕ້ອງສູ້ທົນໄປ ພີ່ນ້ອງເອີຍ. ແມ່ນ. ເວົ້າມາເປັນຕາຄ້ອຍແທ້ບັດນີ້ເນາະ ພີ່ນ້ອງເອີຍເນາະ ຈັກຊິເວົ້າຊິວ່າ ເພາະວ່ານີ້ກະ ຖາມວ່າເມື່ອຍບໍ່ ມັນກະເມື່ອຍເນາະ ເມື່ອຍນະ ເມື່ອຍ ຈັກຊັ້ນຈັກຊີ້ໃດ ເມື່ອຍຍ້ອນບໍ່ມີເງິນມາ ບໍ່ມີເງິນເຕີມນ້ຳມັນ ເພາະວ່າຊ່ວງໜຶ່ງນ້ຳມັນແພງ ພີ່ນ້ອງເອີຍ. ກໍມື້ນີ້ກະທາງບໍ່ແສນເພິ່ນເຕີມຜູ້ດຽວ ພີ່ນ້ອງເອີຍເນາະ ບໍ່ໄດ້ເຕີມນຳລາວມື້ນີ້ ຖືວ່າຫຼາຍງວດແລ້ວເດ້ ເນາະ. ແມ່ນ ຫຼາຍງວດເດ້ ບໍ່ໄດ້ເຕີມຊ່ອຍລາວ ໃຫ້ເພິ່ນເຕີມຜູ້ດຽວເລີຍ ບໍ່ແສນນະ ວ່າລາວເຄີຍໄປຊ່ອຍລາວແດ່ເນາະ. ລາວກໍຊິພໍລາວແຫຼະ ລາວກໍໄດ້ ກໍຊ່ອຍໆກັນຫັ້ນແຫຼະ ບໍ່ເທົ່າລາວກໍຊ່ອຍເຕັມທີ່ເລີຍ ບໍ່ແສນສຸດຍອດເລີຍ ພີ່ນ້ອງເອີຍ. ເທື່ອຄ່າກັບເຂົ້າກັບນ້ຳລາວກໍບໍ່ໄດ້ເອົານຳບໍ່ສາລີໃດ ແລ້ວກໍຈ່າຍລ້ຽງບໍ່ສາລີອີກ. ຖືວ່າສຸດຍອດ ພີ່ນ້ອງ ບໍ່ແສນເຮົານີ້ ແຕ່ວ່າເຮົາກໍນີ້ແຫຼະ ຢາກຊ່ອຍລາວ ແຕ່ວ່າເຮົາກໍເງິນບໍ່ພໍ ພີ່ນ້ອງເອີຍ. ເວົ້າມາເຖິງເມື່ອຍແລ້ວ ມັນລະບາຍແລ້ວເນາະ ເຮັງເມື່ອຍກວ່າເກົ່າວ່າເດ້ເນາະ. ໂອ້ຍ ພີ່ນ້ອງເອີຍ ເວົ້າມາແລ້ວເມື່ອຍໂລດ ພີ່ນ້ອງເອີຍນະ. ແຄ່ນີ້ແຕ່ວ່າເວົ້າເລື່ອງເມື່ອຍເນາະ ມັນກໍຈັ່ງບໍ່ເມື່ອຍ ແມ່ນໄດ໋. ເອົາ ມີແຕ່ວ່າເຮັດວຽກບາດນີ້ເນາະ ເມື່ອຍຊ່ຳໃດກໍສູ້ເອົາ ພີ່ນ້ອງເອີຍເນາະ. ເພາະວ່ານີ້ແຫຼະ ລູກເມຍເຮົາຍັງຖ້າຢູ່ເຮືອນຢູ່ຊານຢູ່ເດ້ນະ ລູກນ້ອຍເຮົາກໍຍັງຖ້າຢູ່ ພີ່ນ້ອງເນາະ. ໄປ ສ່ວນຂີ້ດິນຖົມໃສ່ ເອົາລໍ້ໃສ່ລໍ້ບໍ່? ອັນນີ້ໄປເຂົ້າຫ້ອງນ້ຳກ່ອນເດີ. ໂອເຄ ໂອເຄ ໄປໆ ນ້ອງກໍເພິ່ນວ່າຂໍຈັກ 8 ວິ ພີ່ນ້ອງເອີຍ ເຂົ້າຫ້ອງນ້ຳກ່ອນ. ພີ່ນ້ອງເອີຍ ກໍຄືຊິປະມານນີ້ ພີ່ນ້ອງເອີຍເນາະ. ຈັກຊິເວົ້າຊິວ່າຈັ່ງໃດເນາະ ດຽວພຸ້ນແຫຼະ ໄປເບິ່ງທາງນ້ອງໄຕເພິ່ນກໍໄດ້ ພີ່ນ້ອງເອີຍເນາະ. ສາມນ້ອງເພິ່ນໄປເຂົ້າຫ້ອງນ້ອງຫ້ອງນ້ຳເນາະ ພີ່ນ້ອງເອີຍ. ດຽວຊິໄປຫາທາງນ້ອງໄຕເພິ່ນກ່ອນ ພີ່ນ້ອງເອີຍເນາະ ວ່ານ້ອງເພິ່ນເຮັດຫຍັງເດ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຫອມເພິ່ນຊວນມາອີກເດ້ ໄປຫູຫຼັງມາແຕ່ໄກ. ສະບາຍດີພີ່ນ້ອງເອີຍ ນ້ອງກະແຕ ທອດຮອບທີເທົ່າໃດແລ້ວນີ້? ຮອບທີສອງ. ອໍ ໂຕ ຊື້ລົດໄຖຟອດໃໝ່ບໍ່ເນາະ? ຈັກລ້ານໃນລົດໄຖຟອດຢູ່ຊີ້ເນາະ? ແຕ່ວ່າໄດ້ລົດໄຖຟອດໄປຊິ ເຮັດກໍເຮັດວຽກເຮັດງານນີ້ ໂອ້ ຄັກເລີຍພີ່ນ້ອງເນາະ ໄປດຸດໄຮ່ດຸດດິນ. ພໍເຮົາໄປຫາຮັບຈ້າງເດ້ ຈ້າງໄຖດິນບຸກເບີກຫຍັງກໍ ໂອ້ ໄດ້ເງິນໄດ້ຄຳຢູ່ເດ້ ເປັນກ້ອນເປັນກຳໄດ້ເງິນລົດໄຖຟອດນີ້. ແຕ່ວ່າຄືວ່າໄດ້ບໍ່ ເຮົາຊິຊື້ເພິ່ນມາໄດ້ກໍເຕີບໜຶ່ງຄືກັນເນາະ. ແມ່ນ ຊິເມືອແລ້ວບັດນີ້ ຈັກຊິຈັ່ງໃດພີ່ນ້ອງເອີຍ ເພາະວ່າຈະຄ່ອຍຂ້າມຍາມແລງໄດ໋. ຫຶ 3 ໂມງເຄິ່ງ. ມັນຄ່ຳແລ້ວເດ້ພີ່ນ້ອງເອີຍເນາະ ເລີ່ມຄ່ຳແລ້ວ. ຢຽບນະ. ໂອ້ ປູກໃສ່ນີ້ໄດ້ບໍ່? ລະວັງ ລະວັງມັນຟົ້ງຢູ່ເດີ. ບຶນໆໆຢູ່ນະ. ນ້ອງບອຍ ເກືອບໍ່ປາ ນ້ອງບອຍ ເກືອບໍ່ປານະ? ເກືອແລ້ວ ຕອນແລງ. ຍັງກິນຕອນແລງເນາະ. ໝູວ່າຈັກວ່າໃດເນາະ. ແມ່ນ. ໃຫ້ນ້ອງເຕເບິ່ງເຮັດຢູ່ເຮັດກິນ ພີ່ນ້ອງ ທອດກ້ວຍ. ອໍ ໂຕ ປຶດບັ້ນບັ້ນຢູ່. ໃນເລື່ອງຂອງຄົວຂອງທາງນ້ອງເຕ ເພິ່ນກໍຖ້າຊ່າງ ພີ່ນ້ອງເນາະ ຊ່າງແກ້ວ. ໄປ ສະບາຍດີ. ເຂົ້າທອດໄຂ່ ໄຂ່ກໍໄຂ່ທຳມະດາພີ່ນ້ອງເນາະ ໄຂ່ດາວ. ເດີ ນ້ອງບອຍອົດບໍ່ໄຫວແລ້ວວ່າຊັ້ນ ຕ້ອງກິນໄຂ່ດາວຮອງທ້ອງກ່ອນ ສາມໄດ້ກິນອັນທອດກ້ວຍພີ່ນ້ອງເອີຍ. ເອົາ ມີແຕ່ຈັ່ງຊັ້ນເດີນ້ອງເດີ ກັບກ່ອນເດີ. ໂດຍໆ ສະບາຍດີນ້ອງ ສະບາຍດີ. ເອົາ ກັບກ່ອນບາດນີ້ພີ່ນ້ອງເອີຍ. ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະພີ່ນ້ອງເນາະ ຊິໄດ້ມາຫາທາງນ້ອງເພິ່ນອີກພີ່ນ້ອງເອີຍ. ແຕ່ວ່າມື້ອື່ນນີ້ຄືຊິບໍ່ໄດ້ມາ ກໍມີວຽກເນາະ ຊິຂຶ້ນໄປທາງພະລານພີ່ນ້ອງເອີຍເນາະ. ທາງນ້ອງແຕເພິ່ນກໍເສຍຫຍ້າເສຍຫຍ້າພີ່ນ້ອງ ແປນເອີເຕີດຢູ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປຊະພີ່ນ້ອງເອີຍເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບໍ່ສະດີເນາະ ບໍ່ມ່ວນນຳຫູເນາະ. ໂດຍ ອະໄພນຳຫຼາຍພີ່ນ້ອງເອີຍເນາະ ລຳລາໄປກ່ອນ. ສະບາຍດີເດີພີ່ນ້ອງເດີ.